ສະບາຍດີ ສະບາຍດີທຸກຄົນຕອນເຊົ້າ. ໂອ້ຍ ກັບຄືນມາພໍ້ກັນ ຊ່ວງເຊົ້າໆແບບນີ້ ເຮົາໄປຕິດຕາມເບິ່ງໝາກອັນນີ້ເຮົາ. ໂອ້ຍ ໝາກນ້ອຍອີ່ຫຼີ. ໝາກແຕງເຮົາມັນບໍ່ຍອມຍາວ ມັນບໍ່ຍາວ ແຕ່ວ່າມັນໃຫຍ່ອອກຢູ່. ບໍ່ຍາວແຕ່ໃຫຍ່ອອກ ທຸກຄົນ. ມາເບິ່ງຜັກນີ້ ເຮົາກ້ານີ້ ເຮົາເອົາມາແຊ່ນ້ຳນີ້ໄດ້ເລື່ອງ. ດຽວມື້ນີ້ເຮົາຊິເອົາມາແຊ່ນ້ຳໄວ້ໝົດທຸກອັນ. ເຮົາຊິເອົາມາແຊ່ນ້ຳໄວ້ໝົດທຸກອັນ. ຈັກໜ້ອຍນີ້ເຮົາກໍຊິໄປເກືອກົບ ເກືອໄກ່. ມື້ວານນີ້ເຮົາໄດ້ງູຢູ່ນີ້ ງູເຫັນບໍ່? ງູເຂົ້າໄປຢູ່ນີ້. ຍັງດີທີ່ພວກເຮົາມີໝາ ໝາເຫົ່າ ໝານັ້ນ. ແລ້ວເຮົາກະຈຶ່ງຮູ້ວ່າມັນມີງູນີ້. ຊຸມນີ້ກໍປ່ອຍອອກມາ ນັ່ງເຝົ້າເຮືອນພີ້. ໂອ້ ໄປເບິ່ງພຸ້ນ ແມ່ເຖົ້າຕື່ນແຕ່ເຊົ້າ ຕື່ນແຕ່ 4 ໂມງເຊົ້າພຸ້ນນະ. ຕື່ນຈັກໂມງມື້ນີ້? ຕື່ນຈັກໂມງ? 5 ໂມງ. ໂອ້ ຕື່ນມາເຮັດຫຍັງ 3 ໂມງ? 3 ໂມງແລ້ວ ເຂົາກຳລັງຊິນອນຫຼັບ ເຈົ້າລະຕື່ນແລ້ວ. 5 ໂມງຍັງເຂົ້າ. ເອົາມາຫຍັງ? ໂອ້ ຕົວກະປອມ. ເຂົາເຮັດກ້ອຍກິນກໍປອມ. ກິນລະຫວາ ແຕ່ກໍບໍ່ກິນນຳເຂົາ. ຕອນຢູ່ຫຼວງພະບາງກໍໄປຫາມາໃຫ້ເຂົານຳເຂົາຢູ່ ແຕ່ບໍ່ກິນ ບໍ່ກ້າກິນ. ຢູ່ບັກອັນເບ້ນີ້ກິນຕະຫຼອດ. ວ່າ ໄປຫາໄປນັ້ນຢູ່ ແຕ່ບໍ່ກິນ. ບໍ່ ແມ່ບໍ່ກິນ ເຂົາເອົາມາກໍບໍ່ກິນ. ມັນກໍບໍ່ໄດ້ຂິວບໍ່ໄດ້ຫຍັງກໍລະ. ແຕ່ວ່າກະທາງນີ້ກິນນະ. ອັນນັ້ນກໍບໍ່ກິນເລີຍນະ. ອັນໂຕໃຫຍ່ກວ່າອັນນ່າ ໃຫຍ່ກວ່າກະ ແມ່ມັນຍັງບໍ່ກິນ. ໃຫຍ່ກວ່າກະປອມລະສ່ຳແຂນນີ້ນະ. ແມງອັນນັ້ນຈິໂກະ. ບໍ່ແມ່ນຈິໂກະນະ. ແມງຫຍັງ? ມັນຄືກັບໂຕນ່າ ອັນນີ້ແຫຼະ ແຕ່ວ່າມັນໃຫຍ່ສ່ຳແຂນ. ບ້ານຂ້ອຍເອີ້ນກະທາງນະ ແຕ່ວ່າບໍ່ໃຫຍ່ສ່ຳແລນ ນ້ອງແລນ ນ້ອຍກວ່າແລນ ແຕ່ວ່າໃຫຍ່ກວ່າກະປອມ. ອັນນີ້ຖາງໄດ້ຫຼືບໍ່? ອັນໃດ? ມັນຕຶບຂະໜາດນີ້. ຖາງແຖວບັກມ່ວງ. ມີແຕ່ຕັດໃບອັນຫົວສີໄຄແລ້ວມັນງາມຫຼາຍປີນີ້ນະ ມັນຝົນດີນະ. ຕັດໃບຫົວສີໄຄແລ້ວກໍວາງວະແລ້ວວະ. ຕື່ນຂຶ້ນມາເສຍຫຍ້າອ້ອມໜ້າບ້ານ. ມາເບິ່ງທາງຫຼັງເດີ ບໍ່ໄດ້ຍ່າງລຽບຫຼັງນີ້ເກືອບເຄິ່ງເດືອນແລ້ວນີ້ນະ. ຫຍ້າເລີ່ມຂຶ້ນເກືອບ ທາງຫຼັງນີ້ບໍ່ຮອດຫົວເຂົ່າດອກ. ໂອ້ ທາງຫຼັງແຖວນີ້ກະ ແຕ່ວ່າດອກຫຍ້າມັນງາມໆ ນີ້ທຸກຄົນ ກະຍ່າງໄດ້ ຍ່າງໄດ້. ດຽວຊິຖາງ ຊິລັບໆ ອັນນັ້ນລະມາຖາງ ອັນນີ້ຈັກຕັດຫຍ້າເຮົາຕັດໄດ້ຢູ່ບໍ່ ຈັກຕັດຫຍ້າເຮົາກໍໄດ້. ນີ້ນະ ນີ້ນະ ເອົານີ້ໄປໄວ້ເຮັດຕາບຮົ້ວຄອກໄກ່. ເອົາ ຄລິບນີ້ກະທັກທາຍສະບາຍດີກັນຕອນເຊົ້າ ກະເອົາໄວ້ສ່ຳນີ້ລະທຸກຄົນ. ດຽວພໍ້ກັນໃໝ່ ພໍ້ກັນໃໝ່ໃນຄລິບໜ້າ. ຊິເອົາໄຟມາຕ່ອຍນີ້ຊະບໍ່ນີ້? ນີ້ ພຸ້ນຄືກັນນີ້.